ສະບາຍດີທຸກຄົນ ຄລິບນີ້ພາທ່ານຜູ້ຊົມໄປເບິ່ງອັນສວນອັນລຸງທອນເນາະ ທີ່ບ້ານນາ. ຊ່ວງນີ້ຄືເປັນຊ່ວງທີ່ລະດູເຂົາ ຫຼັງຈາກທີ່ເກັບກ່ຽວເຂົ້າແລ້ວເດ້ ແລ້ວເຂົາກໍເອົາງົວຄວາຍມາລົງທົ່ງພີ້ນະ. ບ້ານນານີ້ມີທົ່ງນາກວ້າງເລີຍທ່ານຜູ້ຊົມເອີຍ ມັນຈະອ້ອມຮອບດ້ວຍພູຜາແບບນີ້ແຫຼະ. ອັນນີ້ແມ່ນທົ່ງນາທີ່ອັນພໍ່ເຖົ້າປັນໃຫ້ແຕ່ລະຄົນ. ກໍຖາມເບິ່ງພໍ່ອ່ອນເບິ່ງວ່າແມ່ນເພິ່ນຢາກໄດ້ຕອນນີ້ນະ. ອ່ອນ ສວນຕົວນີ້ຂອງເພິ່ນນະ ຂອງທິບ. ສອງເຮົາແມ່ນເອົາຜູ້ນັ້ນເລີຍ ຫານເຄິ່ງເລີຍ. ຍັງມີຜູ້ໄດ້ ປັນຂ້ອຍໄດ້ດ້ວຍຜູ້ໄດ້ ໄປໄດ້ເຄິ່ງໜຶ່ງນີ້ ຂ້ອຍເຄິ່ງເດີ ຕໍ່ຊາຂ້ອຍນີ້ ຂອງພໍ່ອ່ອນເຂດເຫຼືອຄານີ້ລະ ໄປເຮີນັ້ນ ຄານີ້ມາລຽບມານີ້ ໄປເຮີນັ້ນເນາະ. ອັນສອງເຮີເນີຕິ ກໍແມ່ນຕິເຮີເນີນະ ເຮີດຽວເຮີເນີນັ້ນ ອັນນີ້ເດ້ ເຮີນີ້ເດ້ ອັນນີ້ແມ່ນຂອງອັນເອົາເພັດຂອງສົມບູນ ອັນນີ້ຂອງ ເພັດປັນກັນ ເພັດປັນອັນນີ້ເນາະ ອັນນັ້ນຂອງເນີຂອງອ່ອນ ເຮັດໃຫ້ພໍກິນຢູ່ແມ ໄປເຮັດຂອງໄຟນີ້ພໍກິນແລ້ວ ເພື່ອນ້ອງ ເອົາໜ້າເຮັດຜູ້ດຽວ ໜ້າ ເອົາເມືອແລ້ວ ເອົາເມືອມັນໂພດມັນແລ້ວ ປະຫາຂຶ້ນ ເອົາມາຂາຍພຸ້ນບໍ່? ງາມ ທຳມະຊາດ ທຳມະຊາດແທ້ ອີໄກ່ຂີ້ໜຶ່ງວ່າຕົກເສີມ ມັນໜ້າໄດ້ອະ ປຸ໋ຍ ເຂົາຈະລົມມັນໄອ້ເກະ ປີນີ້ບໍ່ໄດ້ເຂົ້າ ເຂົາດຳນາ ດຳນາ ບໍ່ໄດ້ເອົາມາ ໄປໂຕ ຄວາມງາມເນາະ. ອັນນີ້ມັນສວນພໍ່ອ່ອນ ຄວາມງາມທັງໝົດບ້ານ ຖາວອນໃກ້ວ່າອັນທ້າວອັນຟາກເດີນໄດ້ນຳມັນສຳປະທານ ບໍ່ຢ້ານຕາຍ ບາງເຊັ່ນ ຝາຍຕົວນີ້ເອົາ ອັນນີ້ຝາຍຕິດຝາຍ ມີ 17 ຝາຍນຳມັນ ເຮັດທັນລະດູງາມ ປີນີ້ເພິ່ນຕຳກວນເຮົາໄດ້ ຈັກເຮັກຕານີ້? ເຂົາເອົານຳປີນີ້ ຊ່ວງນີ້ເຂົາເຮັດນາແຊງເຈົ້ານີ້ ເຂົາລອງເຮັດນາແຊງ ເຂົາບໍ່ລອດຕົວງົວນະ ລອດຕົວຄວາຍເກັ່ງ ປີກນຶກ ຈັກເຮັກຕາ ພໍ່ອ່ອນ ອັນນີ້ ທົ່ງນີ້ ມີຕາ ຕາປ້າຍ ອອກກວ່າເອົາ ມີສັນຍານໂທລະສັບໄລ່ເລີຍ ໂທລະສັບໄລ່ອອກເລີຍ. ອັນນີ້ເອົາໄມ້ຄ້ຳນີ້ ໂອ້ ພັກ ໂອ້ ພັກ ພັກ ເຮັດໄປລະ ໄປເອົາເຊືອກມານີ້. ສຸດຍອດ ນີ້ກິນສຸດຍອດເນາະ. ຕາມມາ ເດີ ບໍ່ລົມນຳເນາະ ໄມ້ເນາະ ຍອມ ວ່າກິນເຫຼົ້າກິນເບຍເມົາມຶນໆ ງັດໄດ້ ບໍ່ມີຜ້າຈອກໆໜຶ່ງແທ້ຮັກ. ອັນນີ້ຝາຍເຂົາລົງຄລິບຫວາ? ຮັບເອົາ ເບິ່ງນະ ຮັບເລີຍ. ຄວາຍເພິ່ນ ອັນນີ້ແມ່ນຢາສູບອັນນີ້ ເດືອນເລີຍ ເຂົາຊິຕັດ. ອັນໜ້ານີ້ບໍ່? ໜ້າເຈົ້າຄືມື້ນີ້ເນາະ. ອັນຄັນນັ້ນໄປເດີ ເຈົ້າໜຶ່ງ ນະ ອັນນີ້ແມ່ນມານີ້ ແມ່ນໝົດ. ໄຮ່ ວັນນີ້ໄປອຸ່ນບໍ່? ໄປຂ້າມເຮືອນັ້ນເນາະ. ປີມັນໄດ້ບໍ່ ສອງໂລ ປີນີ້ໄດ້ເຂົ້າໄດ້ 80 ໄດ້ເຂົ້າ 100 ປາຍ 120 ວ່າມັນເຖິງ ຕາຍຜູ້ດຽວຄັນນາ. ໂຕນີ້ກໍແມ່ນຫວາ? ໂຕນີ້ກໍແມ່ນ ເຊາະ ມັນເອົາແຮງລູກຄ້າເທົ່າໃດ ເຊາະເຫຼືອມັງໆໆໆ. ນີ້ກໍແມ່ນ ອັນສອງເຮືອນີ້ກໍແມ່ນບໍ່? ເຮືອເຕີນີ້ ແມ່ນໝົດ. ແລ້ວກໍໄອ້ເຍີນະບໍ່ແມ່ນບໍ່? ໄອ້ເຍີແມ່ນ ແມ່ນ ເຍີກໍແມ່ນ. ມັນໜາວມັນ ເອົາມີດມາສັບເອົາດິ. ເມື່ອກີ້ຍໍໄມ້ເຍີນີ້ ຍໍໄມ້ນ້ອຍ. ໄວ້ຕົວນີ້ນະ ບໍ່ໄດ້ຕິດເງົານ້ອຍ. ເດີ ເອົາໄປປູກ ເອົາໄປປູກ. ເນາະ ຫົວໜຶ່ງຈັກໂລນີ້? ເອົາໄອ້ ປະມານ 3 ໂລ 3 ໂລ. ເກັບຜັກເນາະ ຜັກຕອນໄທເມືອງຕິ. ຕອນພີ່ນ້ອງ ຕອນພີ່ນ້ອງລຸກແຕ່ເມືອງຫຼວງມາ ຕອນໄອ້ນີ້ນີ້ເນາະ ຕອນສາວແວວກັບເມຍນາແກະ ມາຢາມ. ອັນນີ້ເດ້ ຄືບໍ່ໄດ້ຜັກ. ອັນນີ້ແມ່ນກິນໂດຍສະເພາະ ໂດນໆຈະມາເທື່ອໜຶ່ງນີ້. ໃຫ້ເລີຍລູກ ໃຫ້ເລີຍ. ຫໍ່ຊະບໍ່? ເອົາໄວ້ກໍເລີຍໄປໄວ້ຢູ່ໃນລົດ. ເປັນເດນຫໍ່ ນີ້ຕົກນີ້. ພວກນີ້ ຕອນຊິໄດ້ກັບແລ້ວເນາະ. ບໍ່ມີບ່ອນເຊີແລ້ວເນາະ ເຊີອັນນັ້ນທ່ານຜູ້ຊົມ ເກັບໃສ່ລົດເລີຍ. ໄດ້ຂອງຕອນບັກຫຼາຍ. ມາຢາມບ້ານ ສົ່ງຜັກ ໄດ້ຜັກໄດ້ເຂົ້າເນາະ ຊິຕາມມາບ້ານເອົາເຂົ້າບັດນີ້. ມີອາຫານເມືອງເນາະ ບໍ່ໄດ້ຢູ່ໄດ້ເຊົາເລີຍ. ອາຫານຊ່ວຍເນາະທ່ານຜູ້ຊົມເນາະ ເຮັດເຂົ້າສາມັກຄີຢູ່ສວນສົມເພັດເນາະ. ມີພະແນກເກັບຜັກຕິ ເກັບໝາກຂຽງຕອນຫວາ? ອັນເອົາພີ່ນ້ອງເມືອງ ແກະມັນໄດ້ຄົງເນຍ ພຽງຕອນຕົ້ນກະ. ສົມພາເຂົ້າ ເອົາເຂົ້າເນາະທ່ານຜູ້ຊົມເນາະ. ໄກ່ຈີ່ເນາະ. ເອົາບັກ ບັກສົນນັ້ນເອງ. ມັນຈະເປັນໜອງປາທ່ານຜູ້ຊົມເນາະ. ມີແຕ່ເທົ່ານີ້ແຫຼະ ເທົ່ານັ້ນນະ. ຍັງພອນນະ ຍັງພາກ. ເຂົ້າສາມັກຄີ ໂດດມາຈວບດຽວເທື່ອໜຶ່ງ ອ້າຍນ້ອງນະ. ໄດ້ໝົດ ຈຳນວນໜຶ່ງລະ ເຄິ່ງໜຶ່ງ. ເຈົ້າພາບຍັງເສີບຢູ່ ກິນແລ້ວເຈົ້າພາບ ກັນເນາະ. ເຂົ້າສາມັກຄີ ຍັງເວີຍ ຈັບກ້ອງມັນລະເກີດແລ້ວມັນ ສ່ວນນ້ອງຊາຍເນາະ. ແຊບບໍ່ ອ້າຍປ້ອມ ແຊບບໍ່? ແຊບຫຼາຍ. ເຂົ້າຢູ່ປ່າ ກິນເຂົ້າຢູ່ສວນ. ອີກກັບມື້ນີ້ຕິແກະ ກິນເຂົ້າສາມັກຄີເນາະ. ນ້ອງຊາຍຈະກັບເມືອງຫຼວງ. ລຸງເດ້ ປ້າເດ້ເນາະ. ແມ່ກໍໄປເມື່ອວານນີ້. ມັນເຮົາຍ່າງຕາມຮ່ອມບ້ານເຂົານະ ເພາະແຕ່ວ່າຕີນຍ່ອງນະ ມັນເຫົ່າແລ້ວ. ແມ່ນ ມັນຢູ່ປ້ຳນ້ຳມັນມື້ໄປນະ ມັນຢູ່ບ້ານດາຫຸ ຄືຊິຊ້ຳໂຕນີ້ມານັ້ນ ຊ້ຳອັນນ່າ ໝໍຕຳເຫຼົ້ານີ້ ຄານເວົ້າຄວາມດີ. ເຂົາເອົາໃສ່ນັ້ນໄວ້ໂຕ ເອົາໃສ່ກົງເຫຼັກໄວ້ ເຂົາໄປຍ່ຽວຢູ່ຫຼັງອັນນັ້ນ ເຂົາໄປຈົນຕື່ນມານະ ຄາບໜຶ່ງບໍ່ໄດ້ເລີຍແລ້ວ. ເລີກ ບໍ່ແມ່ນອັນໝາລະເຊັກຊີບໍ່ ອັນນັ້ນ ໝາແບບວ່າຈະເປັນໝາຫຍຸ້ຍ ເຂົາຫຍຸ້ຍບັງ. ໄປກັນເລີຍຕາບອກ ໄປເຂົ້າສວນ ເຂົ້າສວນໝາກກ້ຽງ. ມັນໜາວຊົມ ໄປເລີຍ ລຸກຊິຂຶ້ນເລີຍ ຂຶ້ນເລີຍ ກິນກັນແກະ ນະ ເປັນ FC ກິນເດ້ FC ມາກິນ. ເອົາໄມ້ໃຫ້ມັນແມ່ ແມ່ນັກກໍໄດ້ໝອກ ຂຶ້ນ ເອົາໝາກນາວມາເສີຕຳໝາກຫຸ່ງເນາະ ທ່ານຜູ້ຊົມເນາະ ເພາະມື້ອື່ນຈະໄດ້ມາບ້ານລະ. ເອົາຖົງຢາງໄປ ຕາ ເອົາຖົງຢາງໄປ ຕາ ໄປເອົາຖົງຢາງໄປ ເອົາຖົງຢາງໄປ. ໄປທຳມະຊາດນີ້ເນາະ ຈະເປັນໜອງປາເນາະ ເນີເຈົ້າກິນເຂົ້າສາມັກຄີ ໄອ້ນ້ອງມາຢາມເນາະ ດົນໆພົບກັນເທື່ອໜຶ່ງ 2-3 ປີຈຶ່ງເຫັນໄດ້ ໄອ້ນ້ອງ ດຽວຢູ່ໃກ້ດຽວເດ້ ມັນໜ້າຈະເອລະວ່າ. ອັນນີ້ໜຶ່ງໄດ້ລະ ໝອກ ເອົາໄວ້ໃຫ້ນ້າເພັດເດ້ ມັນມີໜ້ອຍ ຕອນນີ້ມັນໝົດ ໄດ້ລະເອ. ອັນນີ້ມັນມີພະຍາດ ມີພະຍາດນະລ້າງ ບັດນັ້ນແມ່ຊິເຊີສົ້ມ ແມ່ຈັ່ງລ້າງ ພະຍາດນະເລີ ພະຍາດ ລ້າງລະຈັ່ງສະອາດນະ. ກະລະເພັດມາກ້ຽງຮອດບໍ່? ກ້ຽງຢູ່ກະລະ ແມ່ມາກ້ຽງທີ່ນີ້ ໄດ້ລະກະ ໄດ້ລະ ບໍ່ເອົາຫຼາຍ ໂອ້ຍ ໂອ້ຍ. ໄປໄວ້ກ່ອນໄປ ເອົາໄປໄວ້ໄປ ບໍ່ລ້າງກໍໄດ້ລູກ ບໍ່ລ້າງຍັງຕົກໜອງໄດ ຕົກໜອງປາ. ແມ່ນເຫຼີ? ກິນແລ້ວຈັ່ງລ້າງ ເອົາໃສ່ກໍໄດ້ ໄປ ຮ້ອນບໍ່? ໝາກນາວ ຮັບຊົມ ໜ່ວຍໃຫຍ່ໆ ງາມໆ ໄປ ໂອເຄແຫຼະ ໂອເຄ ແລ້ວແຫຼະ ເອົາປີ້ໄປຊື້ໄກ່ ໄກ່ ໄກ່ກໍອັນທີ່ເມື່ອ FC ຍ່າງ FC ຍ່າງເມື່ອຍລະ ເອົາແມ່ ໂອ້ໂອ້ໂອ້ ແມ່ກໍເມື່ອຍເລີຍນະ. ເຈີໝອກ ໝອກເຕັມໄປເລີຍ. ລ້າງຈັ່ງບໍ່ເປັນພະຍາດ ໜາວໜ້າເມື່ອຍເລີ ຕຳເລີ ຕຳ ຕຳ ຕຳກິນ ຕຳໝາກຫຸ່ງ ຕຳໝາກຫຸ່ງກິນ ແລ້ວກໍເອົາມາ ໂອ້ຍ ມັນໄປເກັບຕຶບໄປແມ່ ໄປ ເຮົາໄປເກັບບັກນາວໄປ ແມ່ມີມືເຮົາໄປເກັບ ອັນນີ້ໄປໄວ້ກ່ອນ ມື້ໜຶ່ງຫາໄປເອົາມື ເອົາບໍ່? ໄປໄວ້ ໄປ ໄປ ໄປ. ເສື້ອຖົງ ໄປແກະເອົາເມືອລົດເມືອບ້ານ ເມືອບ້ານບໍ? ໄປກັນເລີ ພາດຽວໄປກັນເລີ ຊິກັບບ້ານແລ້ວຫວາ ນິຕາ ໄປປະໄອ້ເມກກັບໄອ້ໝອກແລ້ວເນາະ ບໍ່ຢາກກັບບ້ານເດີ. ເຂົ້າໂຮງຮຽນແລ້ວ ມາບໍ່ເຫັນທ້າວຊາຍຫັ້ນເນາະ ທ້າວຊາຍລາວໄປຢາມລູກສາວຢູ່ວັງວຽງ ຈ້າ ໄປເອົາອີຕາໄປນອນນຳເມກຢູ່ເມືອງງອຍນະ ມັນນອນນຳໝອກ ແລ້ວກໍເອົາກະລີກໄປນອນນຳມັນ ໄປນອນສອງຄົນເລີຍ ເອົາກະລີກ ໄປນອນ ລູກເຈົ້າ FC ເກົາຫຼີໄປນອນນຳລູກເດ້ ໄປນອນນຳລູກ FC ເກົາຫຼີນະ ເອົາກະລີກ ລູກກະລີກ. ສ່ວນໝາກກ້ຽງນ້ອງຊາຍນະ ສ່ວນປີນີ້ບໍ່ເປັນໝາກປານເລີເນາະ ປີກາຍນີ້ເປັນຫຼາຍເດ້ ປີນີ້ບໍ່ເປັນ ໝາກນ້ອຍ ໝາກປະຈັບ. ໄວ້. ປາ ເອົາໄມ້ເມັນເອົາໄມ້ໝອກ. ແມ່ໝອກຂຶ້ນຄ່ອຍເດີ. ເອີຍ ໄປເບິ່ງອີຕາ. ຢູ່ນີ້ເບິ່ງກໍໄດ້ເຮົາ. ບໍ່ ໄປ ຕົວນີ້ເປັນໝາກລີທ່ານຜູ້ຊົມ. ບາງຕົ້ນຈະບໍ່ມີໝາກ ມີຈຳໜ່ວຍສອງໜ່ວຍ. ຮະ ກິນແມ່ໝາກກຽງ ກິນແມ່. ເມືອບ້ານຢາກເກາະ ມີເຫັນເອລະບໍ່ຢາກແມ່ນບໍ່? ຈະກິນ ຢາກກິນ. ວັນນີ້ກໍໄດ້ເຫັນພໍ່. ວ້າວ ວ້າຍ ເກັບໄປ ໄປ ເອົາໄວ້ມາແມ່. ແຊບ ເອົາໄປ ເອົາ ໝອກ ເອົາໝອກໄປ ເອົາຖົງເລີຍແມ່ໝອກ. ເກັບບັກຫຸ່ງ ຄົບລະຕິ ເມື່ອກີ້ແມ່ສາມໜ່ວຍເນາະ ຄົບລະເນາະ. ບໍ່ເມກ ເມກ ໂນຮາວເດີ. ເອົາຂຶ້ນແມ່. ເປັນຢ່າງ ເອົາໄປສາມໜ່ວຍ ເພິ່ນຈະເອົາໄປສີ່ໜ່ວຍ. ເອີ ມືປາ ເປັນຫຸ່ງຫວາ ໄປ ເອີ ໄປ ໂດຍ ບໍ່ໄປກ່ອນແມ່ ເອີ. ເດ້ ຊິຫົວອັນນັ້ນລະ. ໄປສອງຄົນນ້ອຍນະ ເມກ. ແນມກ່ອນນະ ຄົງເປັນເອເນາະ ຕາເນາະ ກໍຈະຫັກເລີຍ. ໄປເລີຍ ໄວ້ນະ. ຈະເປັນຫຼິ້ນໝາກໜ້ອຍ ໄວ້ມັນເຍີ ເອົາມາເປັນກິນເລີຍ. ບ້ານເຮົາກ່ອນນີ້ ແມ່ ຊີມອັນນີ້ດູ ຊີມເນາະແມ່. ກັບແລ້ວຫວາ ໂຊກດີເດີ ໂຊກດີ. ເອົາອັນ ເອົາຕູ້ນັ້ນເຂົ້ານະ ເອີ ຕູ້ສະໄໜຫັ້ນນະ ຄືກະເປົາ ກໍເລີຍເຄື່ອງຕ້ອນແກະ ປ້າໂທ້ ໄດ້ຫຼາຍ ໄດ້ຫຼາຍ ຊິເຕັມຫຼັງລົດ. ເອີ ມາເມີເນີ ມື້ມາເມີ ມື້ ແລ້ວກໍເອົາງົວເຮີຢູ່ນັ້ນ ສົ່ງຂອງຕ້ອນເນາະ ຄ່ອຍແລ່ນ ນັກເບົາ ນັກເບົາ ແລ້ວໄປເນາະ. ໂອ້ ຄັນຮອດ ອັນນ່າ ກ່ຽວສາມຮອດເຮືອນເນາະ. ອັນນີ້ຕົວໄກ່ບໍ່ນີ້? ຕົວໄກ່ ປ້າໂທ້ ອັນນີ້ໄກ່ໂຕ ອັນນີ້ໄກ່ຈົກ ໄກ່ ໄກ່ ອັນນີ້ກໍໄດ້ກິນແລ້ວ ມີໄກ່ໃຫ້ເນາະ. ໂອ້ ບໍ່ເປັນຫຍັງ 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 ຂອບໃຈ ຂອບໃຈ ຖ້າມີໄກ່ກ່ອນ ຂໍຂີ່ໄປເນີ ໂຊກດີ. ອັນນີ້ໄປຊິໄດ້ ຫ້ວຍ ເອີ ໄປນຳອັນນັ້ນຫວາ ໂຊກດີ ເອີ ໂຊກດີເດີ ເດີນທາງປອດໄພ ປອດໄພ ມາຮອດເຖິງເຮືອນ. ເຮົາຫັ້ນ ເຮົາເປັນຮົ່ມໂພຮົ່ມໄຊໃຫ້ລູກຫຼານ. ເອົາລະມາຫຸ່ງຈ້ະຫັ້ນ ຫຸ່ງເອົາລະ ຫຸ່ງປາ ເອົາລະມາຫຸ່ງຈ້ະນະ. ໂຊກດີເດີ ໂຊກດີ ເຈົ້າທາງເຮືອນ ເດີນທາງປອດໄພ. ວ່າມາປີໃໝ່ ໃຊ້ເວລາມາຢາມ ບໍ່ວ່າເຂົາວ່າແຕ່ປີນີ້ມາຫຼາຍ ປີໜ້າໂຊກເລີກ. ຄ່ອຍຂີ່ໄປເນີ ແກະເນີ. ບໍ່ເນີ ບໍ່ຢຽບເລີຍ ຢຽບໄປຊົນ 2 ຊົ່ວໂມງແລ້ວມັນຮອດບ້ານ ຖ້າຈັກຄ່າແຮງ. ມື້ໜ້າລາວຕົ້ນກ້າມາຢາມເດ້. ເບກ ຢ່າລືມລົງໄປເມືອງເນາະ. ໄປແດ່ ມຶງງ່ອຍແດ່. ເຮີ້ຍ ພໍໄປ ໄປພ້ອມລຸງແມ່.